ມື້ນີ້ມີຫຼຽນເຈົ້າເພັດຊະລາດມາໃຫ້ເບິ່ງນຳກັນທັງສອງຫຼຽນ, ເຊິ່ງປັດຈຸບັນຫາຍາກຫຼາຍ, ເປັນຫຼຽນທີ່ຂະໜາດນ້ອຍກະທັດຮັດ. ມາເບິ່ງນຳກັນເລີຍ. ເບິ່ງເບສິກຂອງພະແທ້ເນາະ, ຫຼຽນຕ້ອງຕຶງ, ພວກນີ້ເຂົາຮ້ອງວ່າຫຼຽນຕຶງ, ພື້ນຫຼຽນຕຶງ, ຕົວໜັງສືເດ້ງເນາະ, ພວກນີ້ຕົວໜັງສືເດ້ງ, ເປັນລ່ຳເປັນສັນ, ໜ້າຕາ ຈື່ໃບໜ້າຄົມຊັດແບບນີ້, ໄລ່ຜົມເນາະ, ໄລ່ຜົມເປັນເສັ້ນແບບນີ້ເລີຍເດີ. ໄລ່ຜົມ ແລ້ວກໍສິ່ງສຳຄັນກໍຄື ເຫັນວ່າເມັດຕາ, ເມັດຕານີ້ມົນໆໂດດໆຢູ່ຜູ້ດຽວເລີຍ, ເມັດຕານີ້ຄົມໆເລີຍເນາະ, ແລ້ວກໍຈະມີຂີ້ຕາຢູ່ນີ້. ແລ້ວກໍໃຫ້ເບິ່ງຢູ່ ອັນນີ້ຜິວຊິໄລ່ອອກມາ ແລ້ວກໍເສັ້ນເປືອກຕານີ້ຊິຍາວອອກມາ. ທັງໝົດນີ້ກໍເປັນລັກສະນະໃນການເບິ່ງຄືກັນ, ເສັ້ນຊ້ອນຂອບຫຼຽນນະ, ເສັ້ນຊ້ອນຂອບຫຼຽນ. ແລ້ວກໍຂອບຫຼຽນນີ້ຕ້ອງເປັນແທ່ງເດີເຈົ້າ. ອັນນີ້ເຂົາຮ້ອງວ່າຮູກະໜົກ, ກໍຊິມີອັນນີ້ແຫຼະກະໜົກນະ. ແລ້ວກໍຫູຫຼຽນຊິມີເສັ້ນຮ່ອງຫູຫຼຽນນີ້ເນາະ, ມີຄືກັນເບິດ, ມີຄືກັນເບິດ ເຫັນບໍ່? ກະຊຽນນີ້ ເຫັນບໍ່? ເສັ້ນຊ້ອນຂອບຫຼຽນຕ້ອງມີເດີ. ນີ້ເຫັນບໍ່? ເສັ້ນຊ້ອນຂອບຫຼຽນ, ເສັ້ນຕາ, ເມັດຕາ, ເມັດຕາ, ເສັ້ນກ້ອງຕາ, ໄລ່ຜົມ. ດ້ານຫຼັງຜິວຈະຫຍາບໆ ແຕ່ວ່າຄົມໆຊັດເຈນຄືເກົ່າເນາະ. ໃຫ້ສັງເກດຜິວຈະຫຍາບໆ ແຕ່ວ່າຕຶງໆເດີ, ເປັນຄືກັນທັງສອງຫຼຽນ. ຜິວຈະຫຍາບໆ ລາບໆ ຄືກະດາດຊາຍເນາະ. ພວກນີ້ຕ້ອງປີ້ນ, ມີຮອຍປີ້ນ, ນີ້ ມີຮອຍປີ້ນເບິດຕາມຂອບຫຼຽນ. ແລ້ວຂອບຕັດເປັນແນວນີ້, ຂອບຕັດ ສັນຫູຫຼຽນ ເຫັນບໍ່? ນີ້ ເບື້ອງນີ້ ຈັບນີ້ກ່ອນ. ເບື້ອງນີ້ ໄດ້ກັນແລ້ວເນາະ. ນີ້ ເຫັນບໍ່? ຊິມີເສັ້ນ ເຫັນບໍ່? ຊິມີເສັ້ນ ແລ້ວກໍຮ່ອງນີ້ຊິຕົງກັນເດີ. ນີ້ ໃບຕັດເປັນແບບນີ້ ຍຸກ 2500 ນີ້ເນາະ. ນີ້ຂອບຕັດ ເສັ້ນດຽວກັນເບິດເນາະ. ມາຮອດນີ້ກະ ເຮົາກໍຊິໄດ້ເບິ່ງຫຼຽນເຈົ້າເພັດຊະລາດຫູກະໜົກແທ້ເປັນແລ້ວເນາະ. ຖືກໃຈ ເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີ, ຈະໃຫ້ຄວາມຮູ້ສາລະດີໆ. ຂໍຂອບໃຈ.